ສະບາຍດີທຸກຄົນ, ພົບກັນອີກແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງໄຮຕັນແຊນແນວ. ຄລິບວິດີໂອນີ້ຊິພາທຸກຄົນມາຊອກໜໍ່ໄມ້ ຫຼືວ່າມາຫາໜໍ່ໄມ້. ຕໍ່ຈາກທີ່ເຮົາໄປຊ່ອນມາ ກໍມາຊອກໜໍ່ ມາຫາໜໍ່ໄມ້ນີ້ເລີຍ. ຊອກໜໍ່ຍາມແລງ. ເອົາໜໍ່ແໜງນ້ອຍໆນີ້ຈັ່ງແຊບ. ໜໍ່ໃຫຍ່ມັນບໍ່ມີເດ້ ຈຳເປັນ ໜໍ່ເນາະ ເປັນໜໍ່ ມັນເປັນໜໍ່ ໜໍ່ແໜງນ້ອຍ ກ້ອນໜຶ່ງ. ເອົາ ມາຕໍ່ຊຸມນີ້ເນາະ. ຫຼາຍເນາະທ່ານຜູ້ຊົມເນາະ ເນາະ. ນີ້ລະທ່ານຜູ້ຊົມ ແມ່ນເນາະ. ບັນຍາກາດຢູ່ປ່າໜໍ່ ລົມເຢັນໆ ຟ້າມືດຄຶ້ມ. ນີ້ກໍຄືໜໍ່ທັງໝົດທີ່ເຮົາຊອກໄດ້ໃນມື້ນີ້ເນາະ. ຕອນນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວ. ເຮົາມາປອກໜໍ່ກຽມເຮັດແກງໜໍ່ໄມ້ກິນແຊບໆເນາະ. ຫຼັງຈາກທີ່ເຮົາຕົ້ມໜໍ່ແລ້ວ ເຮົາກໍເອົາມາຜ່າ ແລ້ວກໍທັບໃຫ້ມັນນຸ້ມໆ ມັນຈຶ່ງເຂົ້າແຈ່ວເຂົ້າເກືອ ເຮັດໃຫ້ມັນກິນແຊບອະລ່ອຍດີ. ເລີ່ມແກງເລີຍເນາະ. ຕົ້ມໜໍ່ເດືອດແລ້ວ ເຮົາກໍເອົາປາແດກລົງໄປ ບ່ວງຈອງໜຶ່ງ. ຖ້າວ່າຢາກໃຫ້ມັນເຂັ້ມຂຸ້ນກໍສອງຈອງ ສາມຈອງພຸ້ນແຫຼະ. ນ້ຳຢານາງລົງເນາະ. ໝົດເລີຍ ໝົດເລີຍ. ຕໍ່ໄປກໍເອົາເຂົ້າເບືອລົງໄປເລີຍເນາະ, ເຂົ້າເບືອທີ່ເຮົາຕຳປົນກັບໝາກເຜັດແຫ້ງນະ ລົງໄປເລີຍ ໃສ່ໝົດຫັ້ນເລີຍ. ໝາກເຜັດລົງ ເຜັດດິບລົງໄປ ເພີ່ມສີສັນສວຍງາມ ອະລ່ອຍເລີຍ. ເອົາເກືອລົງໄປ ຊູລົດ ແປ້ງນົວ ໃສ່ໜ້ອຍເອົາ ໃສ່ຫຼາຍ ຂົມຫຼົ່ນ. ຜັກສະແຍງລົງ ຫອມຫວຍໆ. ຍັງຂາດອັນໜຶ່ງ ຜັກເນົ່າ. ຄັນມີຜັກເນົ່າໃສ່ນີ້ສຸດຍອດເລີຍ. ຟອກປະພັນ ຫອມໆ ທ່ານຜູ້ຊົມ. ມາເດີທ່ານຜູ້ຊົມ ແກງໜໍ່ໄມ້ຍາມສວຍນະ. ອັນນີ້ກໍມີ ຟອກປະພັນເດ້. ລອງເບິ່ງເນາະ ລອງຟອກອັນປະພັນເບິ່ງກ່ອນ ຕົວໃຫຍ່ໆເນາະ. ແຊບອີ່ຫຼີ ລອງແກງໜໍ່. ມັກແກງໜໍ່ ກິນແກງໜໍ່ນີ້. ແກງໜໍ່ນີ້ໄປຫາມື້ວານນີ້ ມື້ນີ້ຍັງໄດ້ກິນ. ມື້ຄືນນີ້ກິນລາບເຜົາໄປລະ ຮຸ່ງມາກິນແກງໜໍ່ໄມ້. ຜັກສະຫຼັດກໍ ຜັກສະຫຼັດແມ່ເຖົ້າເນາະ ຢູ່ສວນເຮັດ ປອດສານພິດ ກັບດິບໄດ້ເລີຍ ກັບຟອກປະພັນນີ້ແຊບໆເລີຍ. ລູກໂດດ. ຕຳ ກຸກບິນຕຳຄືບ່າວທ້າວ ກຸກບິນຕຳທ່ານຜູ້ຊົມ ກຸກບິນຕຳຫຼາຍ. ກັບຄືບ່າວທ້າວ. ມາເດີ ມາເດີ ເດີ. ກັບລູກໂດດບໍ່ເນາະ. ໜໍ່ລອຍນ້ຳ ໜໍ່ເປັນຫຍັງ? ບໍ່ຮູ້ຊື່ ໜໍ່ເກີດຂຶ້ນຕາມແມ່ນ້ຳນະ ໜໍ່ ແຊບ ຄ້າຍຄືໜໍ່ອ່ອນເນາະ ສົ້ມໆ ໜ້ອຍໜຶ່ງ ຄ້າຍຄືໜໍ່ເລົາ ກິນສົ້ມໆ ແຊບ ໜໍ່ກັບໜໍ່ ໜໍ່ກັບໜໍ່. ຜັກສະແຫງ. ຊິເຂົ້າປາກບໍ່ນໍ? ຄຳໂອ້ໆ ເລີຍ ຄຳໃຫຍ່ໆ. ແມ່ເຖົ້າເພິ່ນແຕ່ງ ຝົກປາພັນໃສ່ເຂົ້າໄມ້ຫຼາຍໂພດ ຝົກຂວກ ບໍ່ມີຮອດນ້ຳ ແຄ້ນ ແຄ້ນວ່າ. ມາເດີ ມາເດີ ເຂົ້າສວຍນຳກັນ. ສອງເອື້ອຍ ສອງເອື້ອຍນ້ອງ ສອງນ້ອງເອື້ອຍກັບສອງເອື້ອຍນ້ອງ ກິນແກງໜໍ່ ໄປຫາມື້ວານນີ້ນະ. ແຊບຫຼາຍ ໜໍ່ໄມ້ຍາມນີ້ຫາຍາກນະ ຊອກກິນຍາກ ໜໍ່ໄມ້ທຳມະຊາດ. ພໍ່ໄຮ່ຕັນກັບ ອັນ ປ້າໄຮ່ຕັນ ພໍ່ໄຮ່ຕັນກັບປ້າໄຮ່ຕັນ ສອງໜໍ່. ໂອ້ ທ່ານຜູ້ຊົມ ປາພັນມີໄຂ່ ສູນພັນແທ້ໆ ມີໄຂ່. ຝົກປາພັນກໍແຊບ ແກງກໍແຊບ. ໂທບໍ່ໄດ້ເນາະ. ກິນບໍ່ສຸພາບປານໃດກໍຂໍໂທດຂໍອະໄພເດີທ່ານຜູ້ຊົມ. ເຂົ້າກໍຕິດມື ເຂົ້າໜຽວໂພດນະ ເຂົ້າໜຽວ ໜຽວຈ້ຳປາແດກ. ບໍ່ວ່າກັນເນາະພີ່ນ້ອງເນາະ ກິນແນວແຊບ ແນວເໝັນ ແນວຫອມ ແມງວັນມາຫຼາຍເປັນພິເສດ. ຳລັບຄລິບນີ້ກິນແກງໜໍ່ໄມ້ເນາະ ໄປຊອກໜໍ່ໄມ້ ກິນແກງໜໍ່ໄມ້ ຈົບຄລິບສ່ຳນີ້ແຫຼະເນາະທ່ານຜູ້ຊົມເນາະ. ຖ້າມັກກໍກົດໄລ ຖ້າຖືກໃຈກໍກົດແຊ ແລ້ວກໍກົດຕິດຕາມ ກົດກະດິ່ງແຈ້ງເຕືອນພ້ອມເດີ. ເປັນໃດສອງເອື້ອຍ ລາທ່ານຜູ້ຊົມໄປ ຂອບໃຈເດີ.